ະທຳຈັກເລັກນ້ອຍ. ພະລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ ຂໍໂອກາດກ່າວທຳມະ. ມຸນິນທະວັດທະນຳໂພຊະຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ທຳມາລາໂມ ທຳມະລະໂຕ ທຳມັງອະນຸວິຈິນຕະຍັງ ທຳມັງອະນຸສະລັງ ພິກຂຸ ສັດທຳມານະປະລິຫາຍະຕິ. ເປັນພະສົງຊົງສິນສ້າງ ຢ່າປ່ອຍວາງຄຳຖືສວດ, ຢ່າພຽງບວດແລ້ວຫົ່ມຜ້າພະລາສ້າງອອກຮ່າງບຸນ. ມີຕົ້ນທຶນບວດມາແລ້ວ ໃຫ້ຖືແນວຄຳສອນສັ່ງ, ຜູ້ວາງຜັງພຸດໂທເຈົ້າ ເອົາທຳທ່ານນັ້ນຍຶດຖື. ບິນທະບາດສູ່ມື້ ສິນບໍ່ຖືບາບກຳໄລ, ໃຜທາງໃດຊິກາບເຈົ້າ ເຮົາບໍ່ສ້າງໃຫ້ເພິ່ນຕາມ. ພີ່ນ້ອງເອີຍ ຈະເລີນພອນ ແມ່ຊີແມ່ຂາວ ສູ່ຜູ້ສູ່ຄົນ. ມື້ນີ້ກະວັນອີ່ຫຍັງ? ວັນອັງຄານທີເທົ່າໃດ? ວັນອັງຄານທີ 25 ຖືກບໍ່? ວັນທີ 25 ແລ້ວເນາະ. ກະຍັງມີເວລາຢູ່ເລັກນ້ອຍ ຈະຮ່ວມກັນຟັງທຳ ສົນທະນາທຳຕາມສົມຄວນ. ເມື່ອກີ້ໄດ້ຂຶ້ນຕົ້ນດ້ວຍຄາຖາ ທຳມະລາໂມ ທຳມະລະໂຕ ທຳມັງອະນຸວິຈິນຕະຍັງ ທຳມັງອະນຸສະລັງ ພິກຂຸ ສັດທຳມານະປະລິຫາຍະຕິ. ແປວ່າ ພິກຂຸໃດເປັນຜູ້ຍິນດີແລ້ວໃນທຳ, ມີທຳເປັນທີ່ມາຍິນດີ, ພິຈາລະນາທຳຢູ່, ຕາມລະລຶກເຖິງທຳຢູ່, ພິກຂຸນັ້ນຍ່ອມບໍ່ເສື່ອມຈາກພະສັດທຳ. ຍ່ອມບໍ່ເສື່ອມຈາກພະສັດທຳ. ພະພຸດທະເຈົ້າຕັດໄວ້ແບບນີ້. ຄັນຫາກວ່າຍິນດີໃນທຳ, ພໍໃຈໃນທຳ, ພິຈາລະນາທຳ, ຕາມລະລຶກເຖິງທຳຢູ່ນີ້ນະ, ຈະບໍ່ເສື່ອມຈາກພະສັດທຳ. ຄູບາອາຈານທີ່ສິກຂາລາເພດໄປ ກໍເພາະວ່າບໍ່ຍິນດີໃນທຳ, ບໍ່ພິຈາລະນາທຳ, ບໍ່ຕາມລະລຶກເຖິງທຳ. ເມື່ອເປັນເຊັ່ນນັ້ນກະເສື່ອມຈາກພະສັດທຳ. ແມ້ແຕ່ຍາດໂຍມຄືກັນເດ້, ຍາດໂຍມຄືກັນ, ຫາກວ່າບໍ່ຍິນດີ ບໍ່ພໍໃຈໃນທຳ ກະຈະເສື່ອມຈາກພະສັດທຳຄືກັນ. ພວກເຮົາກໍເລີຍຕ້ອງມາພິຈາລະນາຂໍ້ນີ້ເນາະ, ໂດຍສະເພາະພະສົງອົງຄະເຈົ້າ. ພະສົງອົງຄະເຈົ້າຜູ້ອອກຈາກເຮືອນບວດເປັນບັນພະຊິດ, ສະຫຼະທຸກສິ່ງທຸກຢ່າງມາ, ລູກເມຍກໍບໍ່ມີ, ຊັບສົມບັດພັດສະຖານກໍບໍ່ມີ, ໄຮ່ນາຕາກ້າກໍບໍ່ມີ, ໜ້າທີ່ການງານກໍບໍ່ມີ, ຊັບສິນສົມບັດກໍບໍ່ມີ, ອອກຈາກເຮືອນບວດເປັນບັນພະຊິດແລ້ວ, ແຕ່ວ່າເພີກເສີຍຕໍ່ພະສັດທຳ, ບໍ່ຍິນດີ ບໍ່ພໍໃຈໃນການສຶກສາທຳມະ, ໃນການສາທະຍາຍຊົງຈຳທຳມະ, ໃນການພິຈາລະນາທຳມະ, ໃນການມາປະພຶດປະຕິບັດຕາມລະລຶກເຖິງທຳຢູ່ເນືອງໆ. ອັນນີ້ໜ້າເສຍດາຍເນາະ. ເຂົ້າກະຊາວບ້ານເຂົາຖວາຍ, ຜ້າຈີວອນກະຊາວບ້ານເຂົາຖວາຍ, ທີ່ຢູ່ກະຊາວບ້ານເຂົາຖວາຍ, ເພສັດປັດໄຈກະຊາວບ້ານເຂົາຖວາຍ. ແຕ່ຕົວເອງກັບບໍ່ປະພຶດສິ່ງທີ່ເໝາະສົມແກ່ສະມະນະສາຮູບ, ບໍ່ປະພຶດທຳ. ເລີຍຂຶ້ນຄຳກອນມາມື້ກີ້ນີ້ວ່າ ເປັນພະສົງຊົງສິນສ້າງ, ຢ່າປ່ອຍວາງຄຳຖືສວດ, ຢ່າພຽງບວດແລ້ວຫົ່ມຜ້າພະລາສ້າງອອກຮ່າງບຸນ. ມີຕົ້ນທຶນບວດມາແລ້ວ ໃຫ້ຖືແນວຄຳສອນສັ່ງ, ຜູ້ວາງຜັງພຸດໂທເຈົ້າ ເອົາທຳທ່ານນັ້ນຍຶດຖື. ບິນທະບາດຊຸມື້ ສິນບໍ່ຖືບາບກຳໄລ, ໃຜທາງໃດຊິກາບເຈົ້າ ເຮົາບໍ່ສ້າງໃຫ້ເພິ່ນຕາມ ພີ່ນ້ອງເອີຍ. ເພິ່ນບອກວ່າເປັນພະສົງຊົງສິນສ້າງ, ບວດອອກມາແລ້ວເດີນີ້ນະ, ຢ່າປ່ອຍວາງຄຳຖືສວດໄດ໋, ຢ່າປ່ອຍປະລະເລີຍສິນທຳທີ່ພະຜູ້ມີພະພາກເຈົ້າຕັດໄວ້, ບັນຍັດໄວ້, ແນະນຳໄວ້, ສັ່ງສອນໄວ້ໄດ໋. ຢ່າພຽງບວດ ແລະ ຫົ່ມຜ້າພະລາສ້າງອອກຮ່າງບຸນ. ບໍ່ແມ່ນບວດນຸ່ງຜ້າເຫຼືອງ ພໍໃຫ້ເຂົາກາບ ພໍໃຫ້ເຂົາໄຫວ້ ພໍໃຫ້ເຂົາຖວາຍທານຊື່ໆ, ແຕ່ກຸສົນບໍ່ເກີດຂຶ້ນໃນຈິດໃນໃຈເລີຍ. ບໍ່ວ່າຈະເປັນສິນກຸສົນ, ພາວະນາກຸສົນກໍຕາມ, ບໍ່ເກີດຂຶ້ນເລີຍ. ຂໍ້ວັດປະຕິບັດບໍ່ໄດ້ສົນໃຈ, ບໍ່ໄດ້ໃສ່ໃຈ. ຂໍ້ວັດຄວນເຮັດຕໍ່ອຸປັດຊາອາຈານແບບໃດ ບໍ່ມີເລີຍ. ຂໍ້ວັດທີ່ຄວນເຮັດຕໍ່ເສນາສະນະ, ຕໍ່ຫໍສັນ, ຕໍ່ຫ້ອງນ້ຳ, ຕໍ່ສິ່ງຕ່າງໆ ບໍ່ເຮັດເລີຍ. ຂໍ້ວັດກໍບໍ່ມີ, ສິນກໍບໍ່ພະຍາຍາມຊຳລະ, ປ່ອຍຈິດປ່ອຍໃຈໃຫ້ຄວາມໂລບຄອບງຳຈິດໃຈ, ໃຫ້ຄວາມໂກດຄອບງຳຈິດໃຈ, ກາຍເປັນຜູ້ທຸສິນຢູ່ເນືອງໆ. ເໝາະສົມບໍ່ແບບນີ້? ບໍ່ເໝາະບໍ່ສົມບໍ່ຄວນເລີຍແມ່ນບໍ່? ເພິ່ນເລີຍບອກວ່າ ຢ່າພຽງບວດແລ້ວຫົ່ມຜ້າພະລາສ້າງອອກຮ່າງບຸນເດີ, ເຮັດບຸນໃຫ້ເກີດຂຶ້ນແດ່. ທຳມະດາພະໄດ້ບຸນຫຼາຍເດ້ ອາດຕະມາວ່າ. ເບິ່ງລົມຫາຍໃຈເຂົ້າອອກໜ້ອຍໜຶ່ງກໍໄດ້ບຸນແລ້ວ. ຈະເລີນເມດຕາຈິດແຜ່ໄປໃນສັບພະສັດທັງຫຼາຍໜ້ອຍໜຶ່ງກໍໄດ້ບຸນແລ້ວ. ເອົາລະ ອາດຈະບໍ່ໄດ້ໃຫ້ທານເໝືອນກັບຍາດໂຍມເພາະບໍ່ມີ, ແຕ່ວ່າບິນທະບາດຊຸມື້ກໍໄດ້ບຸນຂໍທານເດ້. ອາດຕະມາໄປບິນບາດຊ່ວງນີ້ເນາະ, ບິນບາດ ຍາດໂຍມເຂົາກໍ ອ້າວ ໃສ່ມາ, ກໍລະລຶກຢູ່ຕະຫຼອດວ່າ ຂໍນ້ອມບິນທະບາດນີ້ບູຊາພະສົງເດີ, ຂໍນ້ອມບິນທະບາດນີ້ບູຊາພະສົງ. ກໍໄດ້ບຸນຂໍທານໄປເດ້. ແລະ ຖ້າຫາກເຮົາເປັນຜູ້ມີສິນອີກ, ພະກັບໂຍມນີ້ຜູ້ໃດສິນຫຼາຍກວ່າ ຍາດໂຍມວ່າ? ສິນຂອງພະເປັນຫຼາຍພັນຂໍ້ແມ່ນບໍ່? ສິນຂອງໂຍມພຽງຫ້າຂໍ້ເອງ. ແລະ ກຸສົນລະສິນຜູ້ໃດຊິຫຼາຍກ່ອນ? ແລະ ທານຂອງຜູ້ມີສິນກັບທານຂອງຄົນທຸສິນ ອັນໃດມີອານິສົງຫຼາຍກ່ອນ? ກໍຕ້ອງທານຂອງຜູ້ມີສິນແມ່ນບໍ່? ເຫັນບໍ່ນີ້? ຄັນເຮົາໃສ່ໃຈເປັນ ນັບຕັ້ງແຕ່ຕື່ນຂຶ້ນມາ ມື້ເຊົ້ານີ້ຕັ້ງໂມງປຸກໄວ້ 2 ໂມງເຄິ່ງ ວ່າຊິພະຍາຍາມລຸກຕີ 2 ເຄິ່ງ ຊິປາລົບຄວາມພຽນກັນຈັກບາດກ່ອນເນາະ. ແຕ່ວ່າມັນນອນເດິກອະເນາະ, ນອນຕີ 1 ລຸກຕີ 2 ເຄິ່ງນີ້ ໂອ້ຍ ກຸສົນກໍຢາກຫົດຫາຍຢູ່ເດ້ເນາະ. ວ່າຊິພະຍາຍາມ ຢາກໃຫ້ມັນໄດ້ບຸນຕັ້ງແຕ່ພຸ້ນນະ, ເຂົາຍັງນອນຢູ່ ເຮົາຕ້ອງໄດ້ບຸນ. ເຮົາເປັນສະມະນະ ເຮົາອອກຈາກເຮືອນມາແລ້ວ, ບໍ່ແມ່ນເຮົານອນແຂ່ງກັບເຂົາຈົນແຈ້ງຈົນຟ້າສາງ ບໍ່ແມ່ນ. ເຕືອນຕົວເອງເນາະ, ເຮົາຕ້ອງຕື່ນແຕ່ເດິກ ລຸກແຕ່ເຊົ້າ ມາເອົາບຸນກ່ອນ ໄດ້ໜ້ອຍໄດ້ຫຼາຍກໍຕາມ. ເອົາ ມາແຜ່ເມດຕາຈັກໜ້ອຍກໍຍັງດີ ແຕ່ເດິກໆດື່ນໆ. ສະນັ້ນ ຄວນໄດ້ບຸນຕະຫຼອດເລີຍເດ້, ແຕ່ເດິກແຕ່ດື່ນແຕ່ເຊົ້າແຕ່ມືດ. ໄດ້ເຫັນຄູບາອາຈານເຂົາເຈົ້າ ເຫັນບໍ່ ບິນທະບາດມາແລ້ວ ເຂົາຕຽມນ້ຳລ້າງຕີນຄູບາອາຈານ. ໂອ້ຍ ເຂົາໄດ້ບຸນຂະໜາດເລີຍ. ກຸສົນທີ່ເກີດຈາກຄວາມນອບນ້ອມຂອງເຂົານະ, ເຂົາຈະເກີດເປັນທ້າວພະຍາມະຫາກະສັດ ບໍ່ຮູ້ອີກຈັກຮ້ອຍຊາດພັນຊາດ ບໍ່ຮູ້ແຫຼະ, ນັບບໍ່ໄດ້ເລີຍ. ແຕ່ກະຄົນສ່ວນໜ້ອຍຍິນດີໃນການເຮັດເດ້. ບາງເທື່ອກະເບິ່ງໝູ່ຊື່ໆ ຜູ້ລາງຄົນເຮັດບໍ່ເປັນ, ໃຈທີ່ນ້ອມຈະເຮັດບໍ່ມີເລີຍ. ໂອ້ ຂະໜາດເປັນຄົນນຳກັນໄດ໋ນີ້, ເປັນພະສົງອົງຄະເຈົ້ານຳກັນ, ສຶກສາຂໍ້ວັດມານຳກັນ, ແຕ່ຈິດໃຈຜູ້ຈະນ້ອມໃນການເຮັດ ບໍ່ໄດ້ຫຼາຍຄົນເດ້ ຍາດໂຍມເອີຍ, ບໍ່ໄດ້ຫຼາຍຄົນ. ແຕ່ວ່າຄົນທີ່ເຮັດໄດ້ ສະແດງວ່າຈິດໃຈເຂົາຕ້ອງມີກຸສົນບຸນກະຕຸ້ນເຕືອນຢູ່ເນືອງໆ ແມ່ນບໍ່? ສະແດງວ່າເຂົາເປັນຜູ້ຍິນດີໃນທຳເນາະ. ເພິ່ນກໍເລີຍບອກວ່າ ຢ່າພຽງບວດແລ້ວຫົ່ມຜ້າພະລາສ້າງອອກທາງບຸນເດີ້. ມີຕົ້ນທຶນບວດມາແລ້ວ ໃຫ້ຖືແນວຄຳສອນສັ່ງ ຜູ້ວາງຜັງພຸດໂທເຈົ້າ ເອົາທຳທ່ານນັ້ນຍຶດຖື. ຕົ້ນທຶນດີໆ ເກີດມາເປັນຜູ້ຊາຍ ເອິກສາມຊອກ ເປັນຄົນແມນໆ ໄດ້ບວດໃນພຸດທະສາສະໜາ ໄດ້ຄູບາອາຈານແນະນຳບອກກ່າວສັ່ງສອນອົບຮົມແລ້ວ ມີຕົ້ນທຶນດີແລ້ວ ມີຕົ້ນທຶນດີກວ່າຄົນອື່ນ ດີກວ່າຫຼາຍຮ້ອຍລ້ານຄົນ. ເບິ່ງດູຕົ້ນທຶນເຮົາດີຂະໜາດໃດນີ້ນະ. ມີຕົ້ນທຶນບວດມາແລ້ວ ກໍໃຫ້ຖືແນວຄຳສອນສັ່ງແດ່. ແມ່ນຫຍັງລະແນວຄຳສອນສັ່ງ? ສິນ ສະມາທິ ປັນຍາ ທີ່ພະຜູ້ມີພະພາກເຈົ້າຕັດໄວ້ນັ້ນແຫຼະ. ອັນໃດເປັນສິນ ບໍ່ວ່າຈະເປັນຈາລິດຕະສິນ ວາລິດຕະສິນກໍຕາມ, ບໍ່ວ່າຈະເປັນທຸດົງຄຸນຄວາມຂັດເກົາກໍຕາມ, ບໍ່ວ່າຈະເປັນສະມະຖະວິປັດສະນາກໍຕາມ, ໃຫ້ຖືແນວຄຳສອນສັ່ງ ຜູ້ວາງຜັງພຸດໂທເຈົ້າ ເອົາທຳທ່ານນັ້ນຍຶດຖື. ພະພຸດທະເຈົ້າວາງຜັງເອົາໄວ້ແລ້ວ, ອັນນີ້ສິນ, ອັນນີ້ສະມາທິ, ອັນນີ້ປັນຍາ, ອັນນີ້ຂໍ້ວັດໃນສ່ວນເບື້ອງຕົ້ນ, ອັນນີ້ວາລິດຕະສິນ, ອັນນີ້ສິນເປັນປັດໄຈເກື້ອກູນແກ່ສະມາທິ, ອັນນີ້ສະມາທິເກື້ອກູນແກ່ປັນຍາ, ອັນນີ້ເປັນສະມະຖະ, ອັນນີ້ເປັນວິປັດສະນາ. ເພິ່ນວາງໝົດລະບົບລະບຽບຂອງທຳມະໃຫ້ເຮົາເນາະ. ບິນທະບາດຊຸມື້ ສິນບໍ່ຖືບາບກຳໄລເດ້. ໃຜທາງໃດຊິກາບເຈົ້າ ເຮົາບໍ່ສ້າງໃຫ້ເພິ່ນຕາມ. ໄປບິນທະບາດຊຸມື້ ຍາດໂຍມເຂົາກໍຖວາຍທານ ເຂົາຄິດວ່າພະເປັນຄົນດີ ເປັນຄົນມີສິນ ມີກັນລະຍານະທຳ. ບາດສຸດທ້າຍຂີ້ແມວເຕັມກະດົ້ງ ສົມມຸດເນາະ. ຈິດໃຈເຕັມໄປດ້ວຍລາຄະ ຖືກລາຄະຄອບງຳ ກໍຫາປັດໄຈໃຫ້ລາຄະນັ້ນແຫຼະເກີດຂຶ້ນເນືອງໆ. ຖືກໂທສະຄອບງຳ ກໍຫາປັດໄຈໃຫ້ໂທສະຄອບງຳເກີດຂຶ້ນເນືອງໆ. ຖືກໂມຫະ ຖືກຄວາມລຸ່ມຫຼົງ ຄວາມອິດສາລິດສະຍາ ຄວາມຖືເນື້ອຖືໂຕ ຄວາມຫົດຫູ່ທໍ້ຖອຍຄອບງຳ ກໍຫາເຫດຫາປັດໄຈໃຫ້ມັນເນືອງໆຢູ່. ໄປບິນທະບາດ ເຂົາຫວັງວ່າເຂົາໄດ້ໃຫ້ທານກັບຄົນດີມີສິນ ແຕ່ຕົວເອງກໍເປັນຜູ້ທຸສິນ. ສິນບໍ່ຖືບາບກຳໄຫຼ. ມັນໄຫຼໄປໃສລະກຳນີ້ນະ? ບາບກຳນີ້ ມັນພາເຈົ້າໄປອະບາຍ ທຸກຄະຕິ ວິນິບາດ ນະລົກ, ຈາກນະລົກສູ່ນະລົກ, ຈາກນະລົກສູ່ນະລົກເດ້. ກຸໂສ ຍະຖາ ທຸກຂະຫິໂຕ ຫັດຖະເມວານຸກັນຕະຕິ ສາມັນຍັງ ທຸປະລາວັດຖັງ ນິລະເຍຢູປະກັດຖະຕິ. ການບວດນີ້ນະ ທີ່ປະຕິບັດບໍ່ດີແລ້ວຍໍ່ຢ່ອນນີ້ນະ ມັນຍ່ອມດຶງໄປນະລົກເດ້ ເພິ່ນວ່າ. ເໝືອນຫຍັງລະ? ເໝືອນກັບຫຍ້າຄາທີ່ບຸກຄົນຈັບບໍ່ດີແລ້ວດຶງ. ຫຍ້າຄາ ຫຍ້າແຟກນີ້ມັນມີຄົມບໍ່ ຍາດໂຍມ? ຄັນເຮົາຈັບບໍ່ແໜ້ນແລ້ວເຮົາຮູດຂຶ້ນມາເປັນຈັ່ງໃດ? ບາດມືບໍ່? ເຈັບປວດບໍ່? ເຈັບປວດ. ການບວດທີ່ປະຕິບັດບໍ່ດີ ແລະ ຍໍ່ຢ່ອນ ກໍດຶງໄປສູ່ຄວາມເຈັບປວດ, ດຶງໄປສູ່ນະລົກສັນນັ້ນຄືກັນ. ບໍ່ສົນສິນ, ບໍ່ສົນທຳ, ບໍ່ສົນວ່າອັນໃດເປັນອັນໃດເລີຍ. ແບບນີ້ນີ້ນະ ບາບກຳໄຫຼເດ້, ພາໄປອະບາຍ ທຸກຄະຕິ ວິນິບາດ ນະລົກເດ້. ກິນເຂົ້າເຂົາກິນກ້ອນເຫຼັກໄຟແດງດີກວ່າເດ້. ເສຍໂຍ ອະໂຍ ຄຸໂລ ພຸດໂຕ ຕະໂຕ ອັກຄິ ສິຂູປະໂມ ຍັນເຈ ພຸນເຊຍະ ທຸດສີໂລ ລັດຖະປິນດັງ ອະສັນຍະໂຕ. ກ້ອນເຫຼັກແດງໆ ຮ້ອນໆ ທີ່ເຜົາໄຟລຸກໂຊນຢູ່, ອັນບຸກຄົນກັດກິນກ້ອນເຫຼັກແດງນັ້ນຍັງປະເສີດກວ່າການກັດກິນກ້ອນເຂົ້າຂອງຊາວບ້ານ ທີ່ເຂົາຖວາຍດ້ວຍສັດທາ. ເອົາກ້ອນເຫຼັກທີ່ເຂົາເອົາໄປເຜົາໄຟຮ້ອນໆ ລຸກໂພງຢູ່ມາກືນກິນນີ້ນະ, ມັນຍັງໄໝ້ປາກ, ໄໝ້ລີ້ນ, ໄໝ້ລຳຄໍ, ໄໝ້ລຳໄສ້ ທະລຸອອກໄປທາງທະວານໜັກ, ເຈັບປວດປານຕາຍ ຫຼື ເຖິງແກ່ຄວາມຕາຍ, ແຕ່ບໍ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກເປັນເຫດ. ບໍ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ຍ້ອນເພິ່ນວ່າກິນກ້ອນເຫຼັກແດງນີ້ນະ. ແຕ່ຖ້າຫາກວ່າບຸກຄົນເປັນຄົນທຸສິນ, ບໍ່ສຳລວມ, ມີທຳອັນຕ່ຳຊາມ, ໄປບໍລິໂພກກ້ອນເຂົ້າຂອງຊາວບ້ານທີ່ເຂົາຖວາຍດ້ວຍສັດທານັ້ນ, ຈະເປັນໄປເພື່ອໂທດເພື່ອທຸກແກ່ເຂົາສິ້ນກາລະນານ, ຈະເຮັດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເພາະຖ້າເຮົາບວດມານີ້ ເຮົາບໍ່ໄດ້ບວດມາເພື່ອຕາມຈິດຕາມໃຈຂອງເຮົາເອງ ແມ່ນບໍ່? ແມ່ນບໍ່ແມ່ນາງ? ເຮົາບວດມາເພື່ອຝຶກ ຫັດຂັດເກົາຈິດໃຈຂອງພວກເຮົາ. ຄວາມຂີ້ຄ້ານ, ຄວາມມັກງ່າຍ, ຄວາມຫົດຫູ່, ຄວາມທໍ້ຖອຍ, ຂ້ອຍຕ້ອງກຳຈັດມັນ. ຄວາມອິດສາລິດສະຍາ ຂ້ອຍຕ້ອງກຳຈັດ, ຄວາມຕະໜີ່ ຂ້ອຍຕ້ອງກຳຈັດ, ຄວາມໂລບ ຂ້ອຍຕ້ອງກຳຈັດ, ລາຄະອັນແຮງຄ້າ ຂ້ອຍຕ້ອງກຳຈັດ, ໂທສະ ພະຍາບາດ ມາດຮ້າຍ ຄວາມຄິດບຽດບຽນ ຂ້ອຍຕ້ອງກຳຈັດມັນ, ຄວາມຖືເນື້ອຖືໂຕ ຂ້ອຍຕ້ອງກຳຈັດມັນ, ຄວາມມັກມາກ ຄວາມບໍ່ມັກນ້ອຍ ບໍ່ສັນໂດດ ຂ້ອຍຕ້ອງກຳຈັດມັນ. ພວກນີ້ ຈຸດປະສົງຂອງການບວດຂອງພວກເຮົາຄືມາເຮັດແນວນີ້ ແມ່ນບໍ່? ເພື່ອມາເຮັດແນວນີ້ ໃຫ້ຈິດໃຈຂອງພວກເຮົານີ້ອ່ອນຄວນ ເປັນເໝືອນພາຊະນະຮອງຮັບທຳເບື້ອງສູງ ຄືໂລກຸດຕະລະທຳໄດ້. ແຕ່ຖ້າຫາກພວກເຮົາບໍ່ໃສ່ໃຈ ກໍແນວນີ້ແຫຼະ ດຽວກໍຕ້ອງປະສົບທຸກນະ. ສະນັ້ນຄາຖານີ້ພະອົງກໍເລີຍບອກວ່າ ທຳມະລາໂມ ທຳມະລະໂຕ ບຸກຄົນໃດຍິນດີພໍໃຈໃນທຳ ທຳມັງອະນຸວິຈິນຕະຍັງ ຕາມພິຈາລະນາແຕ່ທຳນັ້ນຢູ່ ທຳມັງອະນຸດສະຣັງພິກຂຸ ພິກຂຸນັ້ນເປັນຜູ້ຕາມລະລຶກເຖິງພະສັດທຳຢູ່ ສັດທຳມານະປະລິຫາຍະຕິ ເຂົາຍ່ອມບໍ່ເສື່ອມຈາກພະສັດທຳດອກ. ຄັນເຮົາພໍໃຈໃນສີນ ສະມາທິ ປັນຍາ ພໍໃຈໃນການທ່ອງບົນສາທະຍາຍ ພໍໃຈໃນການຟັງທຳ ໃນການສົນທະນາທຳ ໃນການກ່າວທຳ ພໍໃຈໃນການປະພຶດປະຕິບັດຕາມທຳຢູ່ ບໍ່ມີທາງເສື່ອມ ຈັ່ງໃດກໍບໍ່ເສື່ອມ ເພິ່ນວ່າ. ຄັນເຮົາອອກຫ່າງຈາກທຳ ເສື່ອມແນ່ນອນເນາະ ເສື່ອມແນ່ນອນ. ພະຜູ້ມີພະພາກເຈົ້າເຄີຍຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫ້າປະການນີ້ ຈະເລີນອານາປານະສະຕິຢູ່ ຍ່ອມເປັນຜູ້ເຂົ້າເຖິງທຳອັນບໍ່ກຳເລີບຕໍ່ການບໍ່ດົນເລີຍ, ເປັນຜູ້ຄວນແກ່ການເຂົ້າເຖິງທຳອັນບໍ່ກຳເລີບ. ເພິ່ນບອກວ່າ ຄັນມີທຳຫ້າຂໍ້ນີ້ນະ ຈະເຂົ້າເຖິງທຳອັນບໍ່ກຳເລີບ. ແມ່ນຫຍັງລະທຳອັນບໍ່ກຳເລີບນີ້? ໂລກຸດຕະລະທຳ ບໍ່ມີເສື່ອມເນາະ. ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ ນີ້ເອີ້ນວ່າມັກສີ່. ໂສດາປັດຕິຜົນ ສະກະທາຄາມິຜົນ ອະນາຄາມິຜົນ ອະລະຫັດຕະຜົນ ນີ້ເອີ້ນວ່າຜົນສີ່ ແລະ ນິບພານອີກໜຶ່ງ ລວມເປັນເກົ້າ. ເກົ້າຢ່າງນີ້ເອີ້ນວ່າທຳອັນບໍ່ກຳເລີບ. ບັນລຸແລ້ວບໍ່ມີເສື່ອມ ທຳເຫຼົ່ານີ້ນີ້ນະ. ບໍ່ເໝືອນການຈະເລີນฌານເນາະ, ບາງຄົນຈະເລີນฌານເຫາະເຫີນເດີນອາກາດໄດ້, ສະແດງລິດໂດຍປະການຕ່າງໆໄດ້, ສຸດທ້າຍ ฌານເສື່ອມກໍມີຫຼາຍ. ເຄີຍມີສາມະເນນນ້ອຍອົງໜຶ່ງ ເພິ່ນກໍໄປບວດແຕ່ນ້ອຍເນາະ, ໄປບວດແຕ່ນ້ອຍ ຈິດໃຈມັນຍັງສະຫງົບແມ່ນບໍ່? ມັນບໍ່ຄ່ອຍມີກິເລດອະ. ນິວອນນະທຳບໍ່ຄ່ອຍກຸ້ມລຸມເພິ່ນ, ເພິ່ນໄປຈະເລີນສະມາທິ, ນັ່ງສະມາທິແລ້ວໄດ້ฌານ, ໃຊ້ฌານເປັນບາດຈະເລີນວິປັດ ຂໍອະໄພ ຈະເລີນອະພິນຍາ, ເຫາະເຫີນເດີນອາກາດໄດ້, ສະແດງລິດໂດຍປະການຕ່າງໆໄດ້. ເວລາໄປບິນທະບາດນຳອຸປັດຊາອາຈານ, ອາຈານນິມົນໄປກ່ອນ, ດຽວຂ້ານ້ອຍໄປຕາມຫຼັງ ວ່າຊັ້ນ. ອາຈານເພິ່ນກໍຍ່າງໄປສູ່ໝູ່ບ້ານ, ເພິ່ນກໍເຂົ້າฌານ ຈະເລີນອະພິນຍາ ເຫາະໄປ ເຫາະໄປ ເອົາບາດໄປມອບໃຫ້ອາຈານ. ອາຈານກໍບອກວ່າ ນ້ອຍເອີຍ, ເຈົ້າຢ່າສູ່ສະແດງລິດຫຼາຍ ນ້ອຍເອີຍ, ດຽວເຈົ້າຈະໄດ້ໄປກິນຕົ້ມນ້ຳເຂົ້າຂອງລູກຊ້າງຫູກຕາບອດຫັ້ນນາ. ອາຈານບໍ່ຕ້ອງຫ່ວງ, ຂ້ານ້ອຍນີ້ຊ່ຳຊອງແລ້ວ, ຈະເລີນฌານອະພິນຍາໄດ້ແລ້ວ, ບໍ່ຕ້ອງຫ່ວງຂ້ານ້ອຍດອກ. ອາຈານກໍເວົ້າຢູ່ເລື້ອຍໆ ເວົ້າຢູ່ເລື້ອຍໆ ລາວກໍໃຫຍ່ຂຶ້ນເນາະ, ອາຍຸ 16 17 18 ມັນເປັນບ່າວເຮີມເດ້ບັດນີ້. ເປັນໃດລະແມ່ນາງບ່າວເຮີມອະ? ໂອ້ ມັນກໍເລີ່ມເຫັນເພດຕົງຂ້າມ, ເລີ່ມມີຄວາມກຳໜັດຍິນດີໄດ້ແມ່ນບໍ່? ມື້ໜຶ່ງເພິ່ນກໍເຫາະໄປຄືເກົ່ານັ້ນແຫຼະ. ພໍກຳລັງເຫາະໄປຍັງບໍ່ຮອດອາຈານຊ້ຳ, ໄດ້ຍິນສຽງແມ່ອອກຜູ້ໜຶ່ງໄປເກັບຟືນ, ໄປເກັບດອກບົວ, ກໍລຳໄປພ້ອມ ມ່ວນໆ. ພໍໄດ້ຍິນສຽງປຶບ ລາຄະມັນເກີດຂຶ້ນ. ເຫາະໄປຢູ່ດີໆ ຕົກລົງເລີຍ, ຕົກລົງໄປ ໄປເຫັນນາງນ້ອຍອັນນັ້ນ, ປາກົດວ່າເຫັນກັນປຶບ ກໍຮັກກັນປັບເລີຍ. ອັນນີ້ກໍໄດ້ ແມ່ຊີເອີຍ, ຮັກແລກພົບ ເພິ່ນວ່າ. ພໍເຫັນກັນກໍຮ່ວມເສບສັງວາດກັນເລີຍ. ສຸດທ້າຍກໍສິກ ເຫາະຢູ່ດີໆເດ້ນີ້ ຈະເລີນຊານອະພິນຍາ ເຫາະຢູ່ດີໆ ສິກແລ້ວກໍໄປເປັນລູກເຂີຍເຂົາ. ຢູ່ໃໝ່ໆມັນກໍຫວານໝົດແຫຼະ ກິນເກືອກໍຍັງຫວານຢູ່ໃໝ່ໆເນາະ. ບໍ່ຜິດ ບໍ່ປ້ອງ ບໍ່ຕ້ອງ ບໍ່ຖຽງຫຍັງກັນແຫຼະ ຖືກກັນດີໆ. ພໍສັກພັກໜຶ່ງເປັນແນວໃດ? ອ້າວ ມັນເຫັນຂີ້ພື້ນກັນໝົດແລ້ວເນາະ ຂີ້ແຮ່ເໝັນໆກໍດົມແລ້ວ. ຕອນໃໝ່ໆມັນຫອມອະ ດົນໄປດົນໄປເໝັນ ຂີ້ແຮ່ກໍໄດ້. ມັນເລີ່ມເຫັນຂີ້ພື້ນກັນ. ໂອ້ຍ ເສົ້າ ເລີ່ມບໍ່ມັກ ເລີ່ມໂຕ້ເລີ່ມຖຽງກັນແລ້ວ. ມີມື້ໜຶ່ງຜິດກັນ ພໍຜິດກັນລາວກໍດຶກກະສວຍ ກະສວຍອັນກໍດ້າຍນະ ດຶກໃສ່ເມຍລາວ ຖືກຕາ ຕາແຕກ ຕາບອດ ເມຍ. ພໍເມຍຕາບອດປັບ ນຶກເຖິງອາຈານເລີຍ ໂອ້ຍ ອາຈານຂ້ອຍເວົ້າໄວ້ແລ້ວ ວ່າຂ້ອຍຈະໄດ້ກິນນ້ຳເຂົ້າຂອງລູກສາວຊ່າງຫຸກຕາບອດນີ້. ຄິດຮອດອາຈານ ບາດນີ້ເຮັດຈັ່ງໃດ? ມັນໄປບໍ່ໄດ້ແລ້ວ ຕົວເອງເຮັດໃຫ້ເຂົາພິການ ແລ້ວກໍຕ້ອງໄດ້ດູແລເຂົາແມ່ນບໍ່? ມັນກໍເປັນບ່ວງຄ້ອງຄໍເອົາໄວ້. ນີ້ ຂະໜາດຈະເລີນຊານອະພິນຍາໄດ້ຍັງເສື່ອມ. ແຕ່ວ່າພະພຸດທະເຈົ້າບອກວ່າ ທຳອັນບໍ່ກຳເລີບນີ້ໝາຍເຖິງໂລກຸດຕະລະທຳ ມັກ ຜົນ ນິບພານນີ້ບໍ່ເສື່ອມເນາະ. ຫາກຜູ້ໃດກໍຕາມມີທຳຢູ່ຫ້າປະການນີ້ນະ ຈະເຖິງທຳ ຈະເລີນອານາປານະສະຕິຢູ່ ຍ່ອມເຂົ້າເຖິງທຳອັນບໍ່ກຳເລີບນີ້. ຫ້າປະການມີຫຍັງແດ່? ຂໍ້ທີໜຶ່ງ ພິກຂຸເປັນຜູ້ມີທຸລະນ້ອຍ ມີກິດນ້ອຍ ປະກອບຕົນໃຫ້ເປັນຜູ້ລ້ຽງງ່າຍ. ນີ້ເປັນຂໍ້ແລກເລີຍ. ມີກິດນ້ອຍ ມີທຸລະນ້ອຍ ຄືບໍ່ສະແຫວງຫາວຽກ. ມີກິດນ້ອຍ ມີທຸລະນ້ອຍ ເປັນຜູ້ລ້ຽງງ່າຍ. ມີອັນໃດໃຊ້ສອຍອັນນັ້ນ ແລະ ຍິນດີໃນບໍລິຂານແຫ່ງຊີວິດ. ລ້ຽງງ່າຍເປັນແບບໃດ? ແມ່ຕູ້ແກ່ນ ແບບໃດເປັນຜູ້ລ້ຽງງ່າຍ? ກິນແບບໃດກໍໄດ້ ຢູ່ແບບໃດກໍໄດ້ ບໍ່ມັກມາກ ເຫັນບໍ່? ບໍ່ມັກມາກ. ເຂົາໃຫ້ອີ່ຫຍັງມາກໍບໍລິໂພກອັນນັ້ນ ໃຊ້ສອຍອັນນັ້ນ. ຍິນດີເອົາເຄື່ອງທີ່ໃຊ້ສອຍເປັນພຽງບໍລິຂານແຫ່ງຊີວິດຊື່ໆ. ມັນອຳນວຍຄວາມສະດວກໃນການດຳເນີນຊີວິດຢູ່ໄດ້ເພື່ອການປະພຶດປະຕິບັດທຳນັ້ນຊື່ໆ. ນີ້ຄືຂໍ້ທີໜຶ່ງເລີຍ. ຈື່ເດີ ເປັນຜູ້ມີກິດນ້ອຍ ມີທຸລະນ້ອຍ ປະກອບຕົນໃຫ້ເປັນຜູ້ລ້ຽງງ່າຍ ຍິນດີໃນການໃຊ້ສອຍບໍລິຂານແຫ່ງຊີວິດ ຍິນດີໃນບໍລິຂານແຫ່ງຊີວິດ. ທຸກຢ່າງນີ້ນະ ປັດໄຈສີ່ນີ້ນະ ໃຊ້ສອຍບໍລິໂພກເພື່ອໃຫ້ມັນເປັນບໍລິຂານຂອງຊີວິດ ໃຫ້ຊີວິດດຳເນີນໄປໄດ້ຊື່ໆເນາະ. ຂໍ້ທີສອງ ພິກຂຸເປັນຜູ້ທີ່ຮູ້ຈັກປະມານໃນການບໍລິໂພກ ຮູ້ຈັກປະມານໃນອາຫານ ຕາມປະກອບຕົນເປັນຜູ້ທີ່ບໍ່ເຫັນແກ່ກິນ. ນີ້ເປັນຂໍ້ທີສອງ. ຮູ້ຈັກປະມານໃນການບໍລິໂພກອາຫານນີ້ເພື່ອອີ່ຫຍັງ? ບໍລິໂພກອາຫານນີ້ນະ ເພື່ອໃຫ້ຮ່າງກາຍນີ້ຕັ້ງຢູ່ໄດ້ບໍ? ປະຄັບປະຄອງຊີວິດນີ້ໃຫ້ຢູ່ໄປດົນໆໄດ້ບໍ? ກຳຈັດທຸກເກົ່າບໍ? ບຳບັດທຸກເກົ່າໃຫ້ຫາຍໄປ, ບໍ່ເຮັດທຸກໃໝ່ໃຫ້ເກີດຂຶ້ນ, ເຮັດໃຫ້ຮ່າງກາຍນີ້ຜາສຸກ ແລະ ດຳເນີນໄປໄດ້. ບໍ່ເຫັນແກ່ກິນ. ຫຼາຍໆຄົນເນາະ ຍອມຜິດສິນເພາະເຫັນແກ່ກິນ. ຫຼາຍໆຄົນເປັນແບບນີ້ເດ້. ຍອມຜິດສິນ ຍອມຜິດທຳ ໃຫ້ໄດ້ຢູ່ໃຫ້ໄດ້ກິນ. ໂອ້ ບາງຄົນຕັ້ງສັດຈະອະທິຖານທຸດົງຄຸນພຸ້ນເດ້ ແມ່ຕູ້ສີເອີຍ. ໄດ້ສາມມື້ ມື້ທີສີ່ເຫັນກະແລັມ ທຸດົງແຕກປັບ. ໂອ້ຍ ມັນກໍເຫັນແກ່ກິນໂພດເນາະ ດີເນາະ ເຫັນແກ່ກິນໂພດ. ເຫັນແກ່ກິນ ມັນບໍ່ຈະເລີນໃນສາສະໜານີ້ດອກ ອັນຜູ້ທີ່ເຫັນແກ່ກິນນີ້ນະ ເພິ່ນວ່າ. ຄັນຢາກຈະເລີນໃນສາສະໜານີ້ ຕ້ອງຮູ້ຈັກປະມານໃນການບໍລິໂພກ, ຢ່າເຫັນແກ່ກິນ, ໃຫ້ປະກອບຕົນໃຫ້ເປັນຜູ້ບໍ່ເຫັນແກ່ການກິນເດີ ສາຍປານເດີ. ຢາກຈະເລີນໃນທຳຄຳສອນຂອງພະພຸດທະເຈົ້າ ຢ່າເຫັນແກ່ກິນ. ວ່າອັນໃດກໍເປັນຕາແຊບເບິດ, ອັນໃດກໍເປັນຕາເຊື່ອງຕາຊ້ອນເບິດ, ອັນໃດກໍເປັນຕາເກັບຕາມ້ຽນໝົດ ເປັນຕາຢູ່ຕາກິນໝົດ ບໍ່ຈະເລີນ. ຄົນແບບນີ້ ເຮັດແນວໃດກໍບໍ່ຈະເລີນໃນສາສະໜານີ້ເພິ່ນເນາະ. ຂໍ້ທີສາມ ພິກຂຸເປັນຜູ້ບໍ່ເຫັນແກ່ນອນ ຕາມປະກອບຕົນ ປາລົບຄວາມພຽນບໍ່ເຫັນແກ່ນອນ. ນີ້ເປັນທຳຂໍ້ທີສາມ ບໍ່ເຫັນແກ່ຫຼັບ ບໍ່ເຫັນແກ່ນອນ ຕື່ນຢູ່ສະເໝີ ປະກອບຕົນໃຫ້ເປັນຜູ້ຕື່ນຢູ່. ເຫັນບໍ່ ດວງດາວ? ປະກອບຕົນໃຫ້ເປັນຜູ້ຕື່ນ ບໍ່ເຫັນແກ່ຫຼັບ ບໍ່ເຫັນແກ່ນອນ. ບໍ່ແມ່ນວ່ານັ່ງຢູ່ໃສກໍຫຼັບບ່ອນຫັ້ນ ຢືນຢູ່ໃສກໍຫຼັບບ່ອນຫັ້ນ ນອນຢູ່ໃສກໍຫຼັບບ່ອນຫັ້ນ. ອັນນີ້ເຫັນແກ່ຫຼັບ ເຫັນແກ່ນອນ. ເຮົາຕ້ອງປະກອບຕົນເປັນຜູ້ປາລົບຄວາມພຽນ ບໍ່ເຫັນແກ່ນອນ ບໍ່ເຫັນແກ່ຫຼັບເນາະ. ຂໍ້ທີສີ່ເດ້ລະ ພິກຂຸໃນທຳວິໄນນີ້ເປັນພະຫູສູດ ຊົງທຳ ຊົງວິໄນ ຊົງມາຕິກາ ເປັນຜູ້ຊົງຈຳໄດ້ຄ່ອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍທິດຖິ ໃນທຳອັນງາມໃນເບື້ອງຕົ້ນ ທ່າມກາງທີ່ສຸດ ປະກາດພົມມະຈັນເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະບໍລິສຸດບໍລິບູນສິ້ນເຊີງ ທີ່ພະຕະຖາຄົດສະແດງໄວ້. ນີ້ເປັນທຳຂໍ້ທີສີ່ ຊົງທຳຊົງວິໄນ ກໍໝາຍເຖິງວ່າ ເຂົ້າໃຈແຈ່ມແຈ້ງໃນທຳໃນວິໄນ ຄ່ອງປາກຂຶ້ນໃຈ ຈື່ໄດ້ ເວົ້າໄດ້ ພິຈາລະນາໄດ້ ແທງຕະຫຼອດດ້ວຍດີດ້ວຍທິດຖິ ແຈ່ມແຈ້ງຊັດເຈນ ໃນທຳທີ່ພະອົງຕັດໄວ້ດີແລ້ວນັ້ນ. ຄັນເຂົ້າໃຈແຈ່ມແຈ້ງໃນທຳແບບນີ້ ຈະເລີນ ເພິ່ນວ່າເນາະ ຈະເລີນ. ເຮົາກໍເລີຍຕ້ອງພາກັນສຶກສາເນາະ ພາກັນພະຍາຍາມສຶກສາ ສຶກສາ ຊົງຈຳ ໃຫ້ຄ່ອງປາກ ໃຫ້ຂຶ້ນໃຈເນາະ ໃຫ້ມັນແທງຕະຫຼອດດ້ວຍດີ ດ້ວຍທິດຖິ ແລະ ຂໍ້ສຸດທ້າຍ ຕາມພິຈາລະນາເຊິ່ງຈິດອັນຫຼຸດພົ້ນແລ້ວ. ຈິດອັນຫຼຸດພົ້ນແລ້ວ ກິເລດຕັນຫາ ມັນບໍ່ຄອບງຳຈິດໃຈໄດ້ແບບໃດ ໃຫ້ຕາມພິຈາລະນາຈິດແບບນັ້ນ. ບໍ່ວ່າຈະຫຼຸດພົ້ນດ້ວຍສະມະຖະ ດ້ວຍວິປັດສະນາເປັນຕົ້ນເນາະ ຕາມພິຈາລະນາຈິດທີ່ຫຼຸດພົ້ນ. ໂອ້ຍ ຕອນນີ້ອາສະວະກິເລດທັງຫຼາຍບໍ່ຄອບງຳເນາະ, ຈິດເຮົາຫຼຸດພົ້ນຈາກອາສະວະກິເລດແລ້ວເນາະ. ທີ່ຍິ່ງຂຶ້ນໄປກວ່າຫັ້ນກະ ສະມະຖະທີ່ຈະເລີນແລ້ວ ຂົ່ມກິເລດໄດ້ແລ້ວ ຫຼຸດພົ້ນຈາກກິເລດ. ສ່ວນຍິ່ງໄປກວ່າຫັ້ນຄືການບັນລຸມັກ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫ້າປະການນີ້ ຕາມຈະເລີນອານາປານະສະຕິຢູ່ ຍ່ອມເປັນຜູ້ທີ່ຄວນບັນລຸເຖິງທຳອັນບໍ່ກຳເລີບນັ້ນ. ຄັນມີຫ້າຢ່າງນີ້ ຈະເລີນອານາປານະສະຕິຢູ່ ຫຼຸດພົ້ນແນ່ນອນ ເພິ່ນວ່າ ຫຼຸດພົ້ນແນ່ນອນເນາະ. ເບື້ອງຕົ້ນ ເຮັດຈັ່ງໃດເບື້ອງຕົ້ນນີ້? ມີກິດໜ້ອຍ ມີທຸລະໜ້ອຍ ເຫັນບໍ່? ເປັນຜູ້ລ້ຽງງ່າຍ ຍິນດີໃນບໍລິຂານແຫ່ງຊີວິດ. ຂໍ້ທີສອງ ຮູ້ຈັກປະມານໃນອາຫານ, ຢ່າເປັນຄົນເຫັນແກ່ກິນ. ຂໍ້ທີສາມ ປາລົບຄວາມພຽນ ບໍ່ເຫັນແກ່ຫຼັບ ບໍ່ເຫັນແກ່ນອນ, ເປັນຜູ້ຕື່ນຢູ່ສະເໝີ. ຂໍ້ທີສີ່ ຊົງທຳ ຊົງວິໄນ ຊົງມາຕິກາ, ເປັນພະຫູສູດ, ຊົງຈຳທຳ ຄ່ອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍທິດຖິ. ສ່ວນຂໍ້ສຸດທ້າຍກໍຕາມພິຈາລະນາຈິດຕາມທີ່ຫຼຸດພົ້ນແລ້ວ. ຖ້າຫາກມີທຳເຫຼົ່ານີ້ຢູ່ເນືອງໆ, ຈະເລີນອານາປານະສະຕິຢູ່, ຫຼຸດພົ້ນໄດ້. ເພາະອານາປານະສະຕິນີ້ນະ, ມັນເຮັດໃຫ້ສະຕິປັດຖານສີ່ສົມບູນໄດ້, ເຮັດໃຫ້ໂພຊຊົງເຈັດສົມບູນ, ເຮັດໃຫ້ມັກແປດສົມບູນ ແລະ ວິຊາວິມຸດກໍເກີດຂຶ້ນໄດ້ ຍ້ອນການຈະເລີນອານາປານະສະຕິ. ນີ້ພວກເຮົາມານັ່ງກັນແຕ່ລະແລງແຕ່ລະເຊົ້າແມ່ນບໍ່? ກຳນົດລົມຫາຍໃຈເຂົ້າ, ກຳນົດລົມຫາຍໃຈອອກຢູ່ນີ້ ກໍເພື່ອເຮັດໃຫ້ໃຈນີ້ນະ ມັນສະຫງົບນິວອນະທຳ. ບໍ່ວ່າຈະເປັນກາມຊັນທະ, ພະຍາບາດ, ຖີນະມິດທະ, ອຸດທະຈັກະກຸກຸດຈະ, ວິຈິກິດສາກໍຕາມ. ຄັນນິວອນະທຳທັງຫຼາຍສະຫງົບລົງ, ຈິດໃຈມັນກໍສະອາດບໍລິສຸດ, ມັນກໍເຫັນແຈ້ງຕາມຄວາມເປັນຈິງ, ມັນກໍຫຼຸດພົ້ນໄດ້. ຈະເປັນສະມະຖະເບື້ອງຕົ້ນ ຫຼື ວິປັດສະນາກໍຕາມ, ອານາປານະສະຕິເຮັດໃຫ້ສຳເລັດປະໂຫຍດໄດ້ເນາະ. ອັນນີ້ກໍຝາກທຳມະສັ້ນໆເອົາໄວ້ມື້ນີ້ ໃຫ້ພວກເຮົາໄດ້ນຳໄປພິຈາລະນາຕາມສົມຄວນ. ຫາກເຮົາບໍ່ຢາກເສື່ອມຈາກພະສັດທຳ, ພະພຸດທະເຈົ້າບອກແລ້ວວ່າຈັ່ງໃດ? ທຳມະລາໂມ ຍິນດີໃນທຳ, ທຳມະລະໂຕ ພໍໃຈໃນທຳ, ທຳມັງອະນຸວິຈິນຕະຍັງ ຕາມພິຈາລະນາທຳ, ທຳມັງອະນຸສະລັງພິກຂຸ ພິກຂຸເປັນຜູ້ຕາມລະລຶກເຖິງທຳຢູ່ເນືອງໆ, ສັດທຳມານະປະລິຫາຍະຕິ ເຂົາຍ່ອມບໍ່ເສື່ອມຈາກພະສັດທຳ. ຢູ່ບໍ່ຫ່າງໄກສຳນັກຂອງພະນິບພານ ເພິ່ນວ່າ. ຫາກໃຫ້ເປັນແນວນີ້ຢູ່ ກໍຝາກທຸກຜູ້ທຸກຄົນນຳໄປຄົບຄິດພິຈາລະນາຕາມສົມຄວນ. ມື້ນີ້ກໍຂໍຈົບການກ່າວທຳລົງພຽງເທົ່ານີ້. ບຸນໃດກຸສົນໃດທີ່ທຸກຄົນທຸກທ່ານເຮັດແລ້ວ, ອາຈານກໍຂໍອະນຸໂມທະນາສາທຸການນຳເໝິດສູ່ຜູ້ສູ່ຄົນ. ອາຈານເອງໄດ້ເຮັດບຸນກຸສົນອັນໃດຕັ້ງແຕ່ອະດີດຈົນເຖິງປັດຈຸບັນ, ກໍຂໍແບ່ງບຸນທັງໝົດໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານີ້. ຂໍໃຫ້ສັບພະສັດທັງຫຼາຍທຸກຖ້ວນໜ້າຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.